ຽບຮ້ອຍ. ຫັ້ນແຫຼະ ເສັດກູມຶງ. ສະບາຍດີເດີ ສະບາຍດີທຸກຄົນເນາະ. ມື້ນີ້ວັນວ່າງໆ ພີ່ນ້ອງ ບໍ່ໄດ້ໄປທາງໃດເນາະ ເລີຍອອກເລາະບ້ານເນາະ ເລາະບ້ານ ຫາວາງກັບດັກນົກ ນົກຫອນເນາະພີ່ນ້ອງ. ນົກຫອນ ເຮົາຊິພາທຸກຄົນໄປເບິ່ງອັນແຫ້ວເຮົາເນາະ ກັບດັກວ່າລະ ຄົນອື່ນເຂົາເອີ້ນກັບດັກເນາະ. ເຮົາມາເບິ່ງນຳກັນເລີຍພີ່ນ້ອງ ວ່າມັນຊິເປັນແນວໃດກັບດັກ. ປຶ້ງ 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 ນີ້ມັນຊິເປັນແນວນີ້ເນາະພີ່ນ້ອງເນາະ. ນີ້ຄັນມັນເນາະ ຄັນ ເຮົາໃສ່ຄັນກັບເລີຍໂຕນີ້ນະ. ນົກມາງອຍ ມັນຊິງອຍນີ້ເນາະ. ມັນຊິມີບ່ວງເຮົາ ເຫັນບໍ່ ບ່ວງເຮົາເນາະ ມີຂໍເນາະ ຂໍຫາຈາກໄມ້ທຳມະດາເລີຍ ຫາຈາກປ່າທຳມະຊາດເລີຍເນາະ ບັກເກາະເພື່ອໃສ່ຂໍເນາະ ຂໍເຮັດເນາະ ເວລານົກງອຍມັນຊິຫຼຸດລົງ ລົງນັ້ນ ເສັດເນາະ. ອາຫານເຮົາ ອາຫານນົກເນາະ ບໍ່ແມ່ນອາຫານເຮົາ. ເຮົາຊິບໍ່ກິນອາຫານແນວນີ້ເນາະ ອາຫານມັນເຮົາຊິຫ້ອຍໄວ້ແນວນີ້ເນາະ ຊິຫ້ອຍປະມານນີ້. ເວລານົກມາເຫັນມັນກະຊິມາງອຍກິນເລີຍເນາະ ເພາະວ່າມັນມັກເນາະ ໝາກນີ້ເນາະ. ນົກຫອນຈຸກພີ່ນ້ອງ ນົກຫອນຈຸກນາ ນົກຫອນຈຸກສວນຫັ້ນນະ ມັນຊິມັກກິນໝາກນີ້ເນາະ. ຕອນນີ້ເຮົາກະໄດ້ໜຶ່ງຫຼາງແລ້ວ ວັນນີ້ເຮົາຊິໄປຫາ ບັດນີ້ເຮົາຊິໄປຫ້າງອີກຫຼາງຕໍ່ໄປ. ເຮົາຊິຫ້າງແຫ້ວຢູ່ສາມຫຼາງ ບັດຫ້າງແລ້ວ ແລ້ວຊິພາທຸກຄົນມາຢາມເນາະ ຕອນເຊົ້າມື້ອື່ນປະມານ 7-8 ໂມງເນາະ. ຕອນນີ້ແລງໆ ພີ່ນ້ອງ ແລງໆ ຕາເວັນແລງໆ ແລ້ວເນາະ. ຕອນເຊົ້າມື້ອື່ນພີ່ນ້ອງ ຫຼືວ່າຊ່ວງຄ່ຳໆ ນີ້ກໍໄດ້ນີ້ ຊິມາຢາມເນາະ. ຊ່ວງຄ່ຳໆ ຊິພາທຸກຄົນມາຢາມເນາະ. ລຽບຮ້ອຍ ຫຼັງທີສອງແລ້ວທຸກຄົນ ລຽບຮ້ອຍເນາະ ຫຼັງທີສອງ. ໃຫ້ເບິ່ງໃກ້ໆ ເລີຍເນາະ ມີບ່ວງກັບດັກຄືເກົ່າພີ່ນ້ອງ. ຫຼັງທີສອງລຽບຮ້ອຍແລ້ວ ດຽວຊິພາທຸກຄົນໄປຫ້າງອີກຫຼັງໜຶ່ງເນາະ. ຫຼັງນີ້ມັນຊິຢູ່ແປນພີ່ນ້ອງ ຢູ່ໃກ້ໆ ກັບເຮືອນ ຢູ່ໃກ້ໆ ກັບເຮືອນຂອງຂ້ອຍເລີຍເນາະ. ຕອນນີ້ເຮົາບໍ່ໄດ້ຢູ່ໄກບ້ານປານໃດເນາະ ປາກດັງ ຢ້ານຄົນໄດ້ຍິນເນາະ ປາກຄ່ອຍໆ ເອົາພີ່ນ້ອງ. ໄປທຸກຄົນ ໄປຫຼັງທີສາມ. ປຶ້ງ ມາຮອດຫຼັງທີສາມພີ່ນ້ອງ. ໂອ້ ໃກ້ເກີນໄປບໍ່ເນາະ ໃກ້ບ້ານເກີນໄປບໍ່ເນາະ. ແຕ່ກໍມີພີ່ນ້ອງນົກ ຫັ້ນແນ່ ຫ້ອງການບ້ານເຮົາເນາະ. ຢູ່ໃກ້ໆ ເຮືອນພີ່ນ້ອງ ຫຼັງທີສາມ ຫຼັງທີສາມ ເຮົາຊິຫ້າງແບບນີ້ເລີຍ ຫຼັງທີສາມເນາະ ຫ້າງແບບຕອກຂໍໃສ່ໝາກກະພຸກເລີຍເນາະ ຕອກຂໍໃສ່ໝາກກະພຸກ. ຄັນເຮົາຊິ ໂຕນີ້ມັນຊິບໍ່ມີຄັນ ເຮົາຊິໄດ້ມັດເອົາເນາະ. ນີ້ທຸກຄົນເຫັນບໍ່ ສາຍອອດຫຼອດ ຕອນນີ້ເຮົາພາທຸກຄົນມາຢາມເນາະ ລຽບຮ້ອຍພີ່ນ້ອງ ລຽບຮ້ອຍ ລຽບຮ້ອຍ. ແໝ່ ເສັດກູມຶງ ນີ້ເປັນນົກຫອນຈຸກເນາະ ໄດ້ໜຶ່ງໂຕພີ່ນ້ອງ ຫາກໍໄດ້ໜຶ່ງແຕ້ມເນາະ ຫຼັງ